ເຈົ້າຫາກະເຂົ້າມາໃນວົງການຄຣິບໂຕ, ເຈົ້າອາດຈະໄດ້ຍິນຄຳວ່າ Layer 1 ກັບ Layer 2 ແລ້ວສົງໄສວ່າມັນແຕກຕ່າງກັນຈັ່ງໃດ? ດຽວມື້ນີ້ຂ້ອຍຈະມາອະທິບາຍໃຫ້ທຸກຄົນເຂົ້າໃຈແບບງ່າຍໆເນາະ. ກ່ອນອື່ນເຮົາຕ້ອງເຂົ້າໃຈກ່ອນວ່າ ໜ້າທີ່ຂອງບລັອກເຊນກໍຄືການບັນທຶກ, ການຕວດສອບ ແລະ ການຢືນຢັນທຸກທຸລະກຳ ເພື່ອໃຫ້ທຸກຄົນມີຄວາມໝັ້ນໃຈວ່າຂໍ້ມູນນັ້ນຖືກຕ້ອງ ແລະ ບໍ່ສາມາດແກ້ໄຂຍ້ອນຫຼັງໄດ້. Layer 1 ຄືບລັອກເຊນຫຼັກທີ່ເຮັດໜ້າທີ່ທັງເບິດນີ້, ບໍ່ວ່າຈະເປັນການຕວດສອບທຸລະກຳ, ການສ້າງບລັອກໃໝ່ ແລະ ການຮັກສາຄວາມປອດໄພຂອງເຄືອຂ່າຍ. ຍົກຕົວຢ່າງເຊັ່ນ Bitcoin, Ethereum, Solana ແລະ BNB Smart Chain. ແຕ່ເມື່ອມີຄົນສົ່ງທຸລະກຳມາພ້ອມກັນຈຳນວນຫຼາຍ, Layer 1 ຕ້ອງໄດ້ຕວດສອບທຸກໆທຸລະກຳ, ເຮັດໃຫ້ເຄືອຂ່າຍນີ້ເລີ່ມຊ້າ ແລະ ຄ່າທຳນຽມອາດຈະແພງຂຶ້ນ. ບ່ອນນີ້ລະທີ່ Layer 2 ຕ້ອງເຂົ້າມາຊ່ວຍ. Layer 2 ຈະຮັບເອົາທຸລະກຳຈຳນວນຫຼາຍໄປປະມວນຜົນກ່ອນ, ຫຼັງຈາກນັ້ນລະກະສະຫຼຸບ, ສະຫຼຸບແລ້ວກະສົ່ງມາໃຫ້ Layer 1 ອີກ ເພື່ອທີ່ຈະໃຫ້ Layer 1 ນີ້ບັນທຶກ ແລະກະຢືນຢັນ. ເວົ້າງ່າຍໆກໍຄື Layer 2 ບໍ່ໄດ້ເຂົ້າມາແທນທີ່ Layer 1 ແຕ່ວ່າເຂົ້າມາເປັນຜູ້ຊ່ວຍທີ່ຈະເຮັດໃຫ້ທຸລະກຳນັ້ນໄວຂຶ້ນ, ຮອງຮັບຜູ້ໃຊ້ງານນີ້ຫຼາຍຂຶ້ນ ແລະກະຄ່າທຳນຽມກະຖືກລົງ. ສະຫຼຸບງ່າຍໆກໍຄື Layer 1 ມີໜ້າທີ່ສ້າງຄວາມປອດໄພ ແລະ ຢືນຢັນທຸລະກຳຂອງບລັອກເຊນ. ສ່ວນ Layer 2 ເຂົ້າມາເພີ່ມຄວາມໄວ ແລະກະລົດຄ່າທຳນຽມ ແລະ ເພີ່ມປະສິດທິພາບໃນການປະມວນຜົນທຸລະກຳ. ດັ່ງນັ້ນ, ທັງ Layer 1 ແລະ Layer 2 ບໍ່ໄດ້ມາແຂ່ງກັນ, ແຕ່ວ່າມາເຮັດວຽກຮ່ວມກັນ ເພື່ອໃຫ້ການທຳງານເທິງບລັອກເຊນນີ້ມີຄວາມໄວຂຶ້ນ, ມີປະສິດທິພາບຫຼາຍຂຶ້ນ ແລະກະຍັງຄົງຄວາມປອດໄພ. ດັ່ງນັ້ນ, ຖ້າວ່າເຈົ້າໄດ້ເຂົ້າໃຈຈຸດນີ້, ເອີ້ນໄດ້ວ່າເລີ່ມເຂົ້າໃຈໂຄງສ້າງຂອງບລັອກເຊນແລ້ວເນາະ. ສຳລັບຄລິບນີ້ທຸກຄົນເນາະ, ກະແນ່ນອນເຮົາກະມາຮຽນຮູ້ກ່ຽວກັບຄວາມຮູ້ກ່ຽວກັບຄຣິບໂຕໄປອີກໜ້ອຍໜຶ່ງເນາະ. ຄັນວ່າເຫັນວ່າຄລິບນີ້ມີປະໂຫຍດ, ຢ່າລືມກົດໄລ, ກົດແຊ, ກົດຕິດຕາມໃຫ້ເດີທຸກຄົນເດີ. ແລະ ຢ້ຳວ່າທຸກໆການລົງທຶນມີຄວາມສ່ຽງ, ໃຫ້ທຸກຄົນສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເດີທຸກຄົນເດີ.